ເຄ ພີ່ນ້ອງເອີຍ ເປີດພາບມາ ພີ່ນ້ອງກໍຢູ່ນີ້ແຫຼະ ອາດຈະແປກຫູແປກຕາແດ່ຈັກໜ່ອຍ. ຄັນມາສະຖານທີ່ແຫ່ງນີ້ ຮູ້ສຶກວ່າ ຄິດຮອດອະດີດ ຄິດຮອດຄວາມເກົ່າທີ່ເຮົາຮຽນ ຄິດຮອດອະດີດ ພີ່ນ້ອງເນາະ. ສິ່ງໃດທີ່ເຮົາເຄີຍຮຽນ ສິ່ງໃດທີ່ເຮົາເຄີຍເຮັດ ເຮົາມັກຈະຄິດຮອດສິ່ງນັ້ນສະເໝີ ແມ່ນບໍ່? ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກັບບ່າວເຈັບກະມາທີ່ໂຮງຮຽນປະຖົມບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ກະຈຸດມຸ້ງໝາຍມື້ນີ້ກະຄື ຈຸດປະສົງມື້ນີ້ກະຄື ມາຟັງ ຫຼື ມາເບິ່ງການເປີດກິລາ ການໂອ້ລົມຂອງຄະນະກຳມະການ ຫຼື ຄະນະການຈັດຕັ້ງ ການຈັດການການແຂ່ງຂັນກິລາ ພີ່ນ້ອງເນາະ. ເຊິ່ງບ່າວເຈັບກັບບ່າວຕູນເອງກໍເປັນຜູ້ໜຶ່ງຫັ້ນແຫຼະ ຢູ່ບ້ານນີ້ເປັນຄົນມັກກິລາເຕະບານ ຫຼືວ່າກິລາໃດໆກໍຕາມ ແລະນອກເໜືອນັ້ນ ຖ້າບ່າວເຈັບກັບບ່າວຕູນປະຕິເສດກິລາໃນຄັ້ງນີ້ ມັນອາດຈະເຊີຍເກີນໄປເນາະ ແມ່ນວ່າ ມັນອາດຈະເຊີຍເກີນໄປ ເພາະວ່າຫຍັງ? ຄູອາຈານເຮົາກໍຮູ້ຈັກກັນ ນັກຮຽນ ບໍ່ວ່າແຕ່ຊຸມນຸມບ້ານເຮົາກໍຮູ້ຈັກກັນ. ພໍດີທາງບ້ານເພິ່ນຢາກເປີດກິລາ ພີ່ນ້ອງ ເພິ່ນຈະເປີດກິລາຕ້ອນຮັບເນື່ອງໃນໂອກາດສົງການປີໃໝ່ລາວ ແລ້ວທາງຄູອາຈານຢູ່ນີ້ເພິ່ນກໍໄດ້ຊັກຖາມບ່າວເຈັບກັບບ່າວຕູນ ເພາະວ່າກໍເປັນຜູ້ໜຶ່ງຫັ້ນນະ ທີ່ແບບວ່າມີປະສົບການ ສະເພາະຢູ່ໃນບ້ານເນາະ ສະເພາະຢູ່ໃນບ້ານນີ້ມີປະສົບການໃນການຈັດການ ຫຼືວ່າໃນການຈັດການ ໃນການຈັດການແຂ່ງຂັນຢູ່ໃນບ້ານນີ້ ຖືວ່າຜູ້ໜຶ່ງແຫຼະມີປະສົບການ ຈັດຕະຫຼອດ. ໂດຍສະເພາະບ່າວຕູນກໍໄປຮຽນຢູ່ນະຄອນຫຼວງວຽງຈັນ ກໍຮຽນກ່ຽວກັບທາງດ້ານກິລານີ້ແຫຼະ ຮຽນກ່ຽວກັບທາງດ້ານກິລານີ້ແຫຼະ. ທາງໂຮງຮຽນເພິ່ນກໍເລີຍໄດ້ຊັກຖາມ ຫຼືວ່າຊັກຊວນໃຫ້ມາເບິ່ງນຳກັນ ແລ້ວກະມັນເປັນໄປບໍ່ໄດ້ເລີຍ ຄັນບ່າວຕູນກັບບ່າວເຈັບຊິມາເບິ່ງຊື່ໆ. ບ່າວຕູນກັບບ່າວເຈັບກໍເລີຍໄດ້ປະກອບສ່ວນ ປະກອບສ່ວນທາງໂຮງຮຽນເພິ່ນບໍ່ຫຼາຍພີ່ນ້ອງ ແຕ່ກໍມັນຫຼາຍສຳລັບເຮົາແລ້ວ. ໄດ້ໃຊ້ຈ່າຍມື້ນີ້ຖືວ່າຈັກຮອດບໍ່ 2 ລ້ານ? ຮອດຢູ່. ມີໝາກຫວີດພີ່ນ້ອງເອີຍ ບັດເຫຼືອງ ບັດແດງ ຂັນ ຂັນມີສອງ ຂັນມີສອງໜ່ວຍ ແລ້ວກໍ ເຊປັກຕະກໍກັບ ກະຕໍ້ຫວາຍກັບເຕະບານ. ແມ່ນ ແລ້ວກໍມີຫຼຽນ ມີຫຼຽນ ພີ່ນ້ອງເອີຍ. ໂອເຄ ບັນຍາກາດເປັນຈັ່ງໃດ ກໍຊິໄປຮັບຊົມເບິ່ງນຳກັນເລີຍ ໃນການເປີດກິລາເປັນຈັ່ງໃດ ກໍຊິໄປເບິ່ງນຳກັນເລີຍ. ຫຼືວ່າບ່າວເຈັບມີຫຍັງຢາກຈະເວົ້າບໍ່? ເວົ້າກ່ອນກໍໄດ້. ກໍບໍ່ມີຫຍັງ. ມີຫັ້ນແຫຼະ ມານຳກັນ. ກໍຄວາມຮູ້ສຶກເດ້ທີ່ ເອົ້າ ຊິຖາມຊະ ຍ້ອນຫຍັງບ່າວເຈັບຈຶ່ງຕັດສິນໃຈແບບວ່າ ຄືຢ່າງທີ່ຮູ້ແຫຼະພີ່ນ້ອງເນາະ ບ່າວເຈັບກັບບ່າວຕູນ ຄືວຽກເຮົາ ວຽກຫຼັກຄືໄປຖ່າຍຄລິບ ແຕ່ວ່າມື້ນີ້ເຮົາບໍ່ໄດ້ໄປທາງໃດພີ່ນ້ອງ. ມື້ວານນີ້ບ່າວຕູນກໍບໍ່ໄດ້ໄປທາງໃດ ພໍດີມື້ນີ້ກໍໄດ້ມາຮ່ວມງານເພິ່ນເບິດມື້ເລີຍພີ່ນ້ອງ ເບິດມື້ເລີຍ. ແລະຕອນນີ້ກໍຢູ່ໂຮງຮຽນ ແລະຢາກຖາມບ່າວເຈັບແດ່ ດ້ວຍເຫດຜົນໃດບ່າວເຈັບຈຶ່ງຕັດສິນໃຈມາ ຕັດສິນໃຈຈົກເງິນເຈົ້າຂອງເພື່ອປະກອບສ່ວນກິດຈະກຳຂອງບ້ານ? ເຫດຜົນ ໂດຍ ເຫດຜົນຫຼັກໆກໍຄືຢາກເສີມສ້າງ ຫຼືວ່າຢາກສະໜັບສະໜູນເດັກນ້ອຍນະ ໃຫ້ເຂົາເຈົ້າແບບມີຄວາມຮັກໃນການຫຼິ້ນກິລາ ແລ້ວກະຫ່າງໄກຈາກສິ່ງເສບຕິດ ຫຼັກໆເລີຍຕອນນັ້ນເລີຍ. ໂດຍ ແລ້ວກະເຮົາກໍເຄີຍໄປຫຼິ້ນ ແລ້ວກະໄປເຕະນຳເຂົາ ເຄີຍຢູ່ອອກກຳລັງກາຍ ແຕ່ວ່າ ໂດຍ ໂດຍ ເຂົາກໍແບບວ່າເຕະຫຼິ້ນຫຼາຍກວ່ານະ. ໂດຍ ໂດຍ ໂດຍບໍ່ໄດ້ເນັ້ນວ່າເຂົາຮັກຫຼືບໍ່ ເຂົາມັກຫຼືບໍ່ຫັ້ນນະ. ແຕ່ວ່າເຮົາກໍເລີຍຢາກໃຫ້ເຂົາແບບມີຄວາມຝັນວ່າຊັ້ນຊະ ອັນໃດອັນໜຶ່ງນະ. ຊິວ່າງ່າຍໆກໍຄື ທີ່ບ່າວເຈັບຕັດສິນໃຈມາກໍຄືຢາກໃຫ້ເດັກນ້ອຍເຕະບານມີເປົ້າໝາຍ. ແມ່ນ. ມີເປົ້າໝາຍໃນການເຕະ ບໍ່ແມ່ນວ່າມາເຕະແຕ່ລະມື້ຄືນອນເຕະ ນັ່ງເຕະ ຄານເຕະ ນັ້ນນະເນາະ. ຄັກປານໃດ. ແບບຢາກໃຫ້ເດັກນ້ອຍແບບມີການແບບເອີ້ນວ່າມີຄວາມມຸ່ງໝັ້ນ ມີຄວາມກະຕືລືລົ້ນໃນການຫຼິ້ນກິລາ ເຖິງຊິໄປບໍ່ໄກ ແຕ່ຢ່າງໜ້ອຍໃນການເຕະກິລາກໍໃຫ້ມີເປົ້າໝາຍ. ປະມານນັ້ນ. ເຊິ່ງໃນນັ້ນມັນຈະມີ ເອີ້ນວ່າຄວາມພັດທະນາທັບຊ້ອນຢູ່. ແມ່ ຖ້າເຈົ້າມີເປົ້າໝາຍ ພັດທະນາໃນໂຕມັນຈະເພີ່ມຂຶ້ນ. ແມ່ນ ແມ່ນບໍ່? ຈະອັບເລເວລ ປະມານນັ້ນ ປະມານນັ້ນ. ໂອເຄ ໄປ ໄປເບິ່ງທາງເພິ່ນເປີດກິລາແນວໃດ. ເບົາກິ ຈັບເລີຍ ຈັບກ້ອງເລີຍເບົາກິ. ແມ່ນຫຍັງນີ້? ເຂົາເຈົ້າຕົບມືເລີຍທາງນັ້ນ. ເພິ່ນເປີດຢູ່ພຸ້ນ ມັນຈະມີເດັກນ້ອຍແດ່ພີ່ນ້ອງເອີຍ. ບ່າວເຈັບກັບບ່າວຕູນກໍໄດ້ຊື້ ນັ້ນພີ່ນ້ອງເອີຍ ຢຸດບໍ່? ເອົາດີໆ ບໍ່ໄດ້ຢຸດບໍ່? ໂອເຄ ໄປພີ່ນ້ອງ ໄດ້ຊື້ນ້ຳປະກອບສ່ວນ ເພາະວ່າໄດ້ຍິນວ່າທາງຄະນະໂຮງຮຽນ ທາງໂຮງຮຽນນີ້ເພິ່ນຈັດເຊີນອົງການບ້ານ ຫຼືວ່າຜູ້ປົກຄອງບ້ານມາຮ່ວມ ແມ່ນບໍ່? ເລຂາພັກ ເລຂາພັກບ້ານ. ໂອ້ເຈົ້າ ເອົາ ບ່າວເຈັບໄປມອບໃຫ້ເພິ່ນນະ. ເອົາ ຖືນຳກັນເລີຍ. ເອົາຖືເລີຍ ໄດ້ ໄປນຳກັນໃຫ້ມັນຄື ເກງໃຈນະ. ບໍ່ເກງ ບໍ່ໄດ້ຊື້ຂະໜົມມາເນາະ. ສະບາຍດີເດີອາຈານເດີ. ໄປມອບນ້ຳນະ. ເອົາ ເຈັດ ທີມທົ່ງລາວຊິ ຕີ້ ເດີ ນີ້ນ້ຳ. ແປດ ທີມອາຄາ FC ອັນນີ້ແມ່ນປະເພດບານເຕະເນາະ. ປະເພດກະຕໍ້ຫວາຍມີທັງໝົດແປດທີມຄືກັນເນາະ. ໜຶ່ງ ທີມສາມອ້າຍນ້ອງ ສອງ ທີມມິດຕະພາບ ສາມ ກໍຄືຕອນນີ້ ຖ່າຍເລີຍ ກໍຄື ວີເຈມາ ຄືຕອນນີ້ນີ້ທາງຄະນະຈັດການການແຂ່ງຂັນໄດ້ປະກາດລາຍຊື່ ຫຼືວ່າຊື່ທີມທີ່ເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້. ປາດໂທ້ ນີ້ ນັກກິລາກໍຢູ່ເບື້ອງນີ້ພີ່ນ້ອງເອີຍ ນີ້ ຊາວໜຸ່ມບ້ານ. ໂອ້ ການຈັດຕັ້ງປະຕິບັດການແຂ່ງຂັນ ຕາມຂະບວນການແຂ່ງຂັນກິລາລາຍການນີ້ເນາະ ວັນທີ 2 ເດືອນ 4 2026 ນາຍບ້ານຄອນສະຫວັນ ບຸນຈະເລີນ. ອັນນີ້ແມ່ນຂໍ້ຕົກລົງ ແຕ່ລະອັນນັ້ນ ທີມວ່າມີບານເຕະກໍມີແປດທີມເນາະ ກະຕໍ້ຫວາຍກໍມີແປດທີມຄືກັນເນາະ. ໃສ່ຕັງ ເອົາຕັງທີ່ມານັ່ງ. ອັນນັ້ນກໍແມ່ນເບິດແລ້ວເນາະ ຂໍ້ຕົກລົງ. ອັນນີ້ມັນໃຫ້ເພີ່ມມາຫຼິ້ນຊະຕາກຳ. ຕໍ່ໄປແມ່ນອະນຸຍາດໃຫ້ນັກກິລາ ຕາງໜ້ານັກກິລາເນາະ ແມ່ນບໍ່ ຕາງໜ້າແຕ່ລະທີມເນາະ ອອກມາຈົກສະຫຼາກ. ຖືວ່າມື້ນີ້ໄດ້ມີການຈົກສະຫຼາກພີ່ນ້ອງ. ຈະມີແປດທີມກັບແປດຄົນເນາະ. ອັນຊັ້ນແລ້ວກໍຂໍເຊີນເນາະ ຂໍເຊີນຕາງໜ້າແຕ່ລະທີມບານເຕະອອກມາເລືອກຊະຕາກຳເນາະ ຄູ່ແຂ່ງຂອງແຕ່ລະທີມ ແປດຄົນເນາະ ແປດທີມກັບແປດຄົນອອກມາຈົກສະຫຼາກຢູ່ໃນນີ້ເນາະ. ເພາະວ່າການຈົກສະຫຼາກກໍແມ່ນວ່າເລກ 1 ຕ້ອງໄດ້ພົບກັບເລກ 2 ເລກ 3 ພົບກັບເລກ 4 ເລກ 5 ພົບກັບເລກ 6 ເລກ 7 ພົບກັບເລກ 8 ເນາະ. ເອົາ ຂໍຮຽນເຊີນຕາງໜ້າແຕ່ລະທີມ ຈະໜ້ອຍ ຈັກທີມກະຕໍ້ຫວາຍ ບໍ່ ອີກນີ້ ອອກມາຢືນລຽນແຖວຢູ່ຫັ້ນກ່ອນ ໃຫ້ມັນຄົບແປດຄົນ. ຕາງໜ້າ ໃສ່ທີມອັນນັ້ນກະລັກກະຕູເຂົາເດ້ ເອົາແສງບຸນຂຶ້ນມາ. ເຈົ້າ ຂຶ້ນໄປກະລັກກະຕູ ທີມເອກະລັກກະຕູບໍ່ນີ້ ເປັນກຳມະການ. ບັດແລ້ວຈັ່ງຊິບັນທຶກໄວ້ ຄົບແລ້ວບໍ່? ແປດທີມ. ອັນນີ້ກໍຄືຊາວໜຸ່ມບ້ານພີ່ນ້ອງ ຊາວໜຸ່ມບ້ານທີ່ມາຮ່ວມກໍຄືເດັກນ້ອງໆ ຂຶ້ນມາໃໝ່ພີ່ນ້ອງເອີຍ. ເລກ 3 ບໍ່ຕ້ອງເບິ່ງ ມັນຈະ ບໍ່ໄດ້ເບິ່ງເນາະ ເລກ 3 ມີແຕ່ວ່າຈົກແລ້ວຈື່ຕົວເລກເຈົ້າຂອງເນາະ. ເກືອບເລກ 4 ຢ່າຟ້າວເປີດ ຢ່າຟ້າວເປີດ ຢ່າຟ້າວເປີດເດີ. ເປີດ. ອັນນີ້ບານເຕະບໍ່ນີ້? ແມ່ນໆ ກິລາບານເຕະ ແລ້ວກໍຈັບຄູ່ກັນຈັກໜ້ອຍ. ເອົາ ຕັ້ງສະຫຼາກທີ່ຮຽບຮ້ອຍແລ້ວ ບາດນີ້ເປີດ ບາດນີ້ເປີດ ພ້ອມກັນເປີດເບິ່ງ ມາຈັບຄູ່ກັນ. ຮະ ບໍ່ ຈົບເອງ ຍັງຄື ຍັງຄື ເລກ 1 ຈະພົບກັບເລກ 2 ອອກມາ ໃຜຢູ່ເລກ 1 ໃຜເລກ 1 ອອກມາເລີຍ ເລກ 1 ອອກມາເລີຍ. ເລກ 1 ບໍ່? ແມ່ນໆ ໆ ກັບເລກ 2 ກ່ຽວກັບເລກ 2 ເລກ 1 ແມ່ນທີມຊ້າງນ້ອຍ FC ໃສ່ 1 ເຈີ 1. ອັນນີ້ເລກ 1 ກັບເລກ 2 ບໍ່ນີ້? ເຮົາໄດ້ທະລຸ ຊ້າງນ້ອຍ FC ພົບກັບທີມຫຍັງ? ເອົາ ໂຊເບີແດ່. ໂອ້ ຊ້າງນ້ອຍກັບ FC ທົ່ງໂກ່ງ ເລກ 1 ເລກ 2. ຈົບກັນໄປ ເອົາມາ ເອົາ ເຊີນເປັນ ເຊີນນັ່ງ ນີ້ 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 ມີແຕ່ຈື່ເລກເຈົ້າຂອງ. ເອົາ ເລກ 3 ກັບເລກ 4 ອອກມາ ເອກະລັກສະຕູ ທົ່ງຍາວຊິຕີ້ ແມ່ນບໍ່? ເອກະລັກສະຕູເນາະ ພົບກັບອີຫຍັງ ທົ່ງຍາວຊິຕີ້ບໍ່? ໂອ້ ບໍ່ໄດ້ໂຊເບີເມື່ອກີ້. ໂອ້ ໄດ້ແລ້ວ ໄດ້ແລ້ວ. ເຊີນນັ່ງເລີຍ ເຊີນນັ່ງເລີຍ. 5 ກັບ 6 ເລກ 5 ກັບເລກ 6 ປະສານມິດ ປະສານມິດ FC ພົບກັບທີມຫຍັງ? ອາຄາເດມີບໍ່? ບໍ່ແມ່ນ ຫົວໃຈດຽວກັນ. ຫົວໃຈດຽວກັນບໍ່? ແມ່ນ. ທີມຫົວໃຈດຽວກັນ. ຄືບໍ່ຂຽນໃສ່ເລີຍ ຫົວໃຈເນາະ ດຽວກັນ ນີ້ເນາະ ຂຽນຢູ່ນີ້. ເອົາ ທີມສຸດທ້າຍ ລະຫວ່າງ 7 ກັບ 8 ທີມ ອາຄາເດມີ ລວມອ້າຍນ້ອງ ພົບກັບອາຄາເດມີເນາະ. ຖືວ່າການຈົກສະຫຼາກເປັນທີ່ລຽບຮ້ອຍແລ້ວ ສຳລັບບານເຕະ ຍັງກະຕໍ້ຫວາຍ ພີ່ນ້ອງ ຍັງກະຕໍ້ຫວາຍ. ເອົາ ຂໍເຊີນຕາງໜ້າທີມກະຕໍ້ຫວາຍ ໃຫ້ແກ່ທັງແປດທີມ ແປດທ່ານອອກມາ ໃຫ້ມາເລືອກຊະຕາກຳອີກຮອບໜຶ່ງ ແລະ ຜູ້ຈົກສະຫຼາກຕ່າງຫາກ ຜູ້ລົງທະບຽນຕ່າງຫາກ ກໍບໍ່ຈື່ຊື່ທີມຕົວເອງແລ້ວບາດນີ້. ດຽວຊິອ່ານໃຫ້. ເອົາ ອັນນີ້ຄືມາຈົກສະຫຼາກເລືອກຊະຕາກຳກິລາຕໍ້ຫວາຍ. ເອົາ ເລີ່ມແຕ່ເບື້ອງນີ້. ອອກມາ ອອກມາຕາງໜ້າ ອອກມາອີກສອງຄົນ ອອກມາ ໃຜກໍໄດ້ ໃຜກໍໄດ້ ອອກມາເລີຍ. ອອກມາອີກຜູ້ໜຶ່ງ. ອ້າວ ບາດນີ້ຖ້າເປີດ ເອົາ ຖ້າເປີດພ້ອມກັນບາດນີ້. ເອົາ ລອງເປີດເບິ່ງ ໃຜເປີດເປັນຫຍັງ ເລກ 1 ພົບກັບເລກ 2. 1 2 ອອກມາເລີຍ ຜູ້ໃດ 1 ອອກມາເລີຍ 2 ອອກມາເລີຍ. ດຽວຮູ້ດອກ ເລກ 1 ກັບເລກ 2. 2 ລໍອາວາງ 2 ລໍອາວາງ ອາວາງພົບກັບ ຈົ່ງໄວ້ກໍໄດ້ ຈັກໜ້ອຍອັນນັ້ນ ເຫຼືອກໍຄືຊິ ຈື່ຢູ່ ລະຫວ່າງເລກທີ 3 ກັບເລກທີ 4. ເລກທີ 3 ນີ້ແມ່ນທີມມິດຕະພາບ ມິດຕະພາບ ພົບກັບທີມຫຍັງ? ປະສົມເພື່ອນມິດຊິຕີ້ ທີມຮ່ວມເພື່ອນມິດຊິຕີ້ ທີມປະສົມເພື່ອນເນາະ. ເຈັບເວີຍ ເຈັບແລ້ວກູໄໝແໝເດີ ໄໝເດີ ເຈັບ. ເອົາເລກ 5 ກັບເລກ 6 ກາ ມັນຈະມີທີມທີ່ວ່າຢູ່ໃນນີ້ມີອັນນັ້ນນະ ທີມທີ່ວ່າບໍ່ໄດ້ມາເນາະ ມິດຕະພາບນີ້ ມິດຕະພາບນີ້ແມ່ນທີມມີທ້າວເກດຊີ ທ້າວດຽດ ທ້າວອັນນີ້ ມິດຕະພາບ ຕ່າງບໍ່? ທ້າວອັນນັ້ນທີມເຊັມມາບໍ່? ເອົາຕົວແທນໃຫ້ທີມເຊັມເລີຍ. ເລກ 6 ແມ່ນທີມເຊັມເນາະ ເຊັມຊິຕີ້ເນາະ. ເອກະລັກກະຕູອອກມາບໍ່ ບາງຢານີ້? ຄັນຊັ້ນແລ້ວເອົາມາໃສ່ກັບເອກະລັກກະຕູ. ບັດນີ້ສຸດທ້າຍ ທີມປະສານມິດ 8 ກັບ 7 ປະສານມິດ ພົບກັບທົງແດງ ທີມທົງແດງ. ຈື່ແລ້ວເດີ ຄູ່ແຂ່ງເດີ ຕາມທີ່ວ່າເຮົາໄດ້ຈົກສະຫຼາກ ເຮົາກໍຕ້ອງໄດ້ຈັດຕັ້ງປະຕິບັດ. FC ຈະໄດ້ພົບກັບທົ່ງໂກງ FC ເນາະ ແລະກະເອກະລັກກະຕູ FC ພົບກັບທົ່ງຍາວຊິຕີ ປະສານມິດພົບກັບຫົວໃຈດຽວກັນເນາະ ຮ່ວມອ້າຍນ້ອງພົບກັບອາຄາເດມີເນາະ. ແຕ່ວ່າເວລາເຮົາແຂ່ງຂັນຕອນແລງຈະເຫັນຜົນເດີ ແຕ່ວ່າຕິດຕາມເບິ່ງໃນເຟສ ຂ້າພະເຈົ້າຈະໄດ້ລົງຕອນແລງເນາະ ເພາະວ່າເຮົາຈະໄດ້ຈັດຕາຕະລາງການແຂ່ງຂັນຢູ່ໃນວັນທີໃດ ແລະກໍຊົ່ວໂມງໃດ. ຕອນແລງຈັ່ງຕິດຕາມເບິ່ງໃນເຟສຂ້າພະເຈົ້າເດີ ຊິລົງໃຫ້ເນາະ. ສຳລັບກະຕໍຫວາຍ ສອງລໍ້ອາຫວ່າງ ພົບກັບສາມອ້າຍນ້ອງເນາະ ທີມພວກທ້າວລົດທ້າວນັງຫັ້ນແຫຼະເນາະ ສາມອ້າຍນ້ອງເນາະ ທ້າວອັນນັ້ນ. ທີມມິດຕະພາບເນາະ ພົບກັບທີມປະສົມເພື່ອນຊິຕີເນາະ ແລ້ວກະເຊັມຊິຕີ ພົບເອກະລັກກະຕູເນາະ ປະສານມິດພົບກັບທີມທົງແດງເນາະ. ອັນນີ້ກໍຄືກັນນະ ສຳລັບຕາຕະລາງກະຕໍຫວາຍ ເຮົາຈະໄດ້ແຂ່ງຂັນນຳຫຼັງເນາະ ຈະໄດ້ແຂ່ງຂັນນຳຫຼັງ ມັນຈັ່ງບໍ່ຕຳກັນ ເພາະວ່ານັກເຕະຫຼາຍໆຄົນກໍຈຳນວນໜຶ່ງກໍເຂົ້າຮ່ວມຢູ່ໃນບ້ານເຕະ ຢ້ານວ່າມັນຕຳກັນ ສອງມາກໍຄ່າຊົມຄ່າເຊຍເຮົາກໍຊິບໍ່ຫຼາຍເນາະ. ເຮົາຢາກເນັ້ນໃຫ້ຄ່າເຊຍໄດ້ມາເບິ່ງມາຊົມເຮົາໄດ້ແຂ່ງຂັນເນາະ. ແຕ່ວ່າຕິດຕາມເບິ່ງໃນການອັນນັ້ນນະ ໃນຕາຕະລາງຕອນແລງເນາະ ຂ້າພະເຈົ້າຊິໄດ້ລົງໃຫ້ເບິ່ງເນາະ ກໍຊິມີເທົ່ານັ້ນ. ເອົາ ອັນນັ້ນກໍແມ່ນຈົບເນາະ ການຈົກສະຫຼາກປະເພດບ້ານເຕະ ແລ້ວກໍບ້ານກະຕໍຫວາຍເນາະ. ຕໍ່ໄປນີ້ ເພື່ອບໍ່ໃຫ້ເສຍເວລາ ເຊີນອະນຸກຳມະການອ່ານກະຕິກາໃນການຫຼິ້ນກິລາເນາະ. ເອົາ ຂໍອະນຸຍາດອີກບາດໜຶ່ງເນາະ. ກ່ອນອື່ນໝົດກໍຂໍຮຽນທ່ານປະທານກອງປະຊຸມ ຫຼືວ່າທ່ານປະທານຈັດການແຂ່ງຂັນ ກໍຄືທາງເລຂາພັກບ້ານ ນາຍບ້ານບ້ານຫ້ວຍດຳໃໝ່ ທີ່ເຄົາລົບ ແລະ ນັບຖືຢ່າງສູງ ແລະ ຮຽນບັນດາທ່ານອະນຸກຳມະການທຸກພາກສ່ວນເນາະ ທີ່ໄດ້ຈັດການແຂ່ງຂັນໃນຄັ້ງນີ້ ຮັກແພງເນາະ ແລະ ຮັກແພງທັງຫຼາຍ ອັນນັ້ນນະ ອ້າຍນ້ອງ ຊາວໜຸ່ມນັກກິລາທຸກທົ່ວໜ້າເນາະ ທີ່ວ່າໄດ້ເຂົ້າຮ່ວມ ແລະ ຮັບຟັງໃນມື້ນີ້ເນາະ. ຂ້າພະເຈົ້າໃນນາມຕາງໜ້າອະນຸກຳມະການຈັດການແຂ່ງຂັນໃນຄັ້ງນີ້ເນາະ ກໍຂໍອະນຸຍາດຜ່ານກົດລະບຽບ ຫຼື ກະຕິກາໃນການແຂ່ງຂັນທັງສອງປະເພດກິລາດັ່ງນີ້ເນາະ. ຂໍອະນຸຍາດນະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ກົດລະບຽບ ຫຼື ກົດກະຕິກາໃນການຫຼິ້ນເນາະ. ໂດຍອີງຕາມກອງປະຊຸມຄະນະພັກ ຄະນະບ້ານ ແລະ ອະນຸກຳມະການຈັດການແຂ່ງຂັນ ພ້ອມດ້ວຍທີມງານ ວ່າດ້ວຍກະຕິກາ ກົດລະບຽບ ແລະ ການຫຼິ້ນປະເພດບ້ານເຕະ. ໜຶ່ງ ນັກກິລາທຸກຄົນໃນແຕ່ລະທີມເນາະ ຕ້ອງໄດ້ໃສ່ເສື້ອເປັນສີດຽວກັນຢ່າງເປັນເອກະພາບ. ໝາຍຄວາມວ່າເຮົາໃສ່ເສື້ອເປັນສີດຽວກັນເນາະ, ຄັນວ່າເສື້ອແດງກໍແມ່ນເສື້ອແດງໝົດໃນທີມຫັ້ນນະ, ມັນຈັ່ງບໍ່ສັບສົນເນາະ. ສອງ ນັກກິລາທຸກຄົນໃນແຕ່ລະທີມຕ້ອງໃສ່ເກີບໃນການລົງແຂ່ງຂັນ. ຖ້າບໍ່ດັ່ງນັ້ນ ຄະນະກຳມະການຈະບໍ່ອະນຸຍາດໃຫ້ລົງແຂ່ງຂັນຢ່າງເດັດຂາດ. ໝາຍຄວາມວ່າໃນທີມຫັ້ນນະ ແຕ່ລະຄົນຕ້ອງໄດ້ໃສ່ເກີບເນາະ, ເພື່ອຫຍັງ? ກໍເພື່ອບໍ່ໃຫ້ໄດ້ຮັບຄວາມອັນຕະລາຍບາດເຈັບເນາະ, ຕ້ອງໄດ້ໃສ່ເກີບລົງແຂ່ງຂັນ. ຖ້າວ່າບຸກຄົນໃດບໍ່ມີເກີບ ທາງຄະນະກຳມະການຈະບໍ່ອະນຸຍາດໃຫ້ລົງແຂ່ງເນາະ ບຸກຄົນນັ້ນເນາະ. ສາມ ຫ້າມບໍ່ໃຫ້ນັກກິລາແຕ່ລະຄົນເຕະສູງເກີນໄປເນາະ, ນັບແຕ່ແອວຂຶ້ນເມືອນະ ເຕະສູງ, ເພາະວ່າເຮົາປ້ອງກັນຄວາມອັນຕະລາຍເນາະ, ເຮົາຕ້ອງໄດ້ແກ້ເນາະ, ຄືກັນກັບລີກໃຫຍ່ໆຢູ່ໃນທະວີບໃຫຍ່ເຂົາເນາະ ຫຼືວ່າໃນລະດັບເມືອງລະດັບແຂວງ ເຮົາກໍຊິໄດ້ຫັນເພື່ອສົ່ງເສີມລູກຫຼານນັ້ນແຫຼະເນາະ. ຫ້າ ຫ້າມບໍ່ໃຫ້ນັກກິລາແຕ່ລະຄົນໃສ່ແຫວນ, ສ້ອຍຄໍ, ໂມງ ຫຼື ວັດຖຸມີຄ່າ ໃນຂະນະທີ່ວ່າລົງແຂ່ງຂັນ, ບໍ່ໃຫ້ໃສ່ສ້ອຍຄໍເງິນຄໍຄຳ ຫຼື ບ້ອງຫູ ຫຼືວ່າມີໂມງ ມີປະຫຼັກແຂນເນາະ, ເຮັດໃຫ້ເກີດມີການອັນຕະລາຍຄືກັນ ຫຼືວ່າຕົກເຮ່ຍເສຍຫາຍ, ທາງອະນຸກຳມະການເຮົາຈະບໍ່ຮັບຜິດຊອບເນາະ. ຕົວຢ່າງໃສ່ສ້ອຍຄໍຄ້ຳ ບັດນີ້ຂາດຢູ່ກາງ ເວລາແຂ່ງຂັນ ໝາຍຄວາມວ່າເຮົາຄ້ຳຫັ້ນນະ ຄ້ຳຕີນ ເວລາຜູ້ໜຶ່ງເຕະແລ້ວ ເຮົາເອົາດີນ ອັນນັ້ນ ຕີນຫັ້ນເດມາຄ້ຳ ເຮັດໃຫ້ຄູ່ຕໍ່ສູ້ຫັ້ນບາດເຈັບເປັນຕົ້ນເນາະ ບາງເທື່ອກໍຂາແຂ້ງຫັກ ມັນກໍບໍ່ຄຸ້ມຄ່າ. ເຮົາເຕະຄືຂ້າພະເຈົ້າເວົ້າໃນເບື້ອງຕົ້ນແລ້ວເນາະ ເຮົາຕ້ອງເຕະແບບມິດຕະພາບ ອາໄສເຕັກນິກ ອາໄສມັນສະໝອງເຕະ ບໍ່ອາໄສກຳລັງ. ຫ້າມບໍ່ໃຫ້ແຕ່ລະທີມເນາະ ນັກກິລາແຕ່ບ້ານອື່ນເນາະ ຫຼືວ່າມາຊ່ວຍເຕະຫັ້ນນະ ໝາຍຄວາມວ່ານັກເຕະຈາກບ້ານອື່ນເນາະ ເຮົາເອົານັກເຕະມາແຕ່ບ້ານອື່ນ ເພາະວ່າເພິ່ນຢາກເນັ້ນ ຄືທາງເລຂາເພິ່ນຜູ້ຈັດການແຂ່ງຂັນນີ້ ເພິ່ນກໍຢາກເນັ້ນແຕ່ຊາວໜຸ່ມຫັ້ນນະ ເວົ້າຢູ່ໃນວົງແຄບເນາະ ຫຼືວ່າເວົ້າສະເພາະເນາະ ກໍຢາກໃຫ້ ລາວຢາກສ້າງບ້ານເຮົາຫັ້ນນະ ທາງເລຂາເພິ່ນຢາກສ້າງເດັກນ້ອຍຊາວໜຸ່ມບ້ານເຮົາຫັ້ນ ມີຄວາມພັດທະນາຍິ່ງຂຶ້ນຕື່ມເນາະ. ຖ້າທີມໃດລ່ວງລະເມີດເນາະ ແມ່ນຝ່າຍຄູ່ຕໍ່ສູ້ຈະຊະນະເອົາເນາະ ໃຜເສຍແມ່ນຕົກເລີຍໃນຮອບນັ້ນ ເພາະວ່າເຮົາຈົກສະຫຼາກແບ່ງຊະຕາກຳແລ້ວເດ້ ໃຜເສຍຄືວ່າຕົກຮອບ ເຕະນັດດຽວກໍຕົກເລີຍ ເຮົາຈະບໍ່ໄດ້ເຕະແບ່ງສາຍເນາະ. ແລ້ວກໍບໍ່ຮູ້ວ່າໃຜຊິພົບກັບໃຜ ສົມມຸດວ່າຢູ່ໃນຮອບທຳອິດ ໃນຮອບແປດທີມທຳອິດເນາະ ໄດ້ສີ່ຕົກສີ່ ພວກໂຕ ອັນສີ່ທີມໂຕນັ້ນກໍຍັງມາຈົກສະຫຼາກອີກ ໃຜຊິເຈີກັບໃຜ ເຮົາຈະບໍ່ໄດ້ຄວາຍກັນຄືຜ່ານມານະ ຄືທີ່ວ່າອ້າຍນ້ອງເຮົາຈັດຜ່ານມາເນາະ ມີແຕ່ວ່າຈົກສະຫຼາກເນາະ ເຮົາບໍ່ມີລາງວັນທີສາມ ແລ້ວກໍບໍ່ມີລາງວັນທີສີ່ ມີແຕ່ລາງວັນທີໜຶ່ງກັບທີສອງໝົດເທົ່ານັ້ນເນາະ. ຍັງໃນສີ່ທີມເນາະ ໃນສີ່ທີມກໍສອງທີມຕ້ອງໄດ້ຕົກອີກເນາະ ຍັງເຫຼືອແຕ່ສອງທີມຈຶ່ງຊິງເອົາທີໜຶ່ງ ແລະ ທີສອງເທົ່ານັ້ນເນາະ. 12 ການຫຼິ້ນແມ່ນເຕະແປດຮັບໜຶ່ງ ເຕະແປດຮັບໜຶ່ງເນາະ. ການຫຼິ້ນນີ້ແມ່ນລວມທັງໝົດຢູ່ໃນສະໜາມນັກກິລາຕໍ່ທີມຄືວ່າເກົ້າຄົນເນາະ ຮັບໜຶ່ງ ແລ້ວກໍເຕະແປດ. 13 ກຳນົດເວລາແຂ່ງຂັນແມ່ນຕັ້ງລະ 35 ນາທີ ຢູ່ໃນຕັ້ງໜຶ່ງ 35 ນາທີເນາະ. ໄປຖ້າຢູ່ລົດໄປ ຕັ້ງລະ 35 ນາທີ. ຊະນະເລີດເນາະ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1,500,000 ກີບ ແລ້ວກະມີຫຼຽນອີກ 14 ຫຼຽນໃນທີມໜຶ່ງເນາະ ໃນທີມທີ່ຊະນະເລີດ. ນັກກິລາເຮົາວ່າ 20 ຄົນກະຢ່າໃນທີມໜຶ່ງຫັ້ນນະ ແຕ່ວ່າມີສິດໄດ້ຮັບຫຼຽນພຽງແຕ່ 14 ຫຼຽນເນາະ ທີມທີ່ວ່າຊະນະຫັ້ນນະ. ຮອງຊະນະເລີດເນາະ ແມ່ນໄດ້ຮັບພຽງແຕ່ເງິນສົດຈຳນວນ 700,000 ກີບ ສ່ວນລາງວັນອື່ນໆຊິບໍ່ມີເນາະ ຊິບໍ່ມີເນາະ. ຄັນຢ່າງຊິມີ ຄະນະກຳມະການເພິ່ນຊິໄດ້ຄົ້ນຄວ້າພິຈາລະນາ ກະລາງວັນຊົມເຊີຍລະເລັກລະນ້ອຍ ສ່ຳນ້ຳເປັບຊີຕຸກໜຶ່ງບໍ່ເນາະ. ແຕ່ວ່າຂ້າພະເຈົ້າຜູ້ອະນຸກຳມະການຈັດການແຂ່ງຂັນ ກະຊິໄດ້ນຳສະເໜີຄືນອີກ ຊິໄດ້ໂອ້ລົມຄືນໃໝ່ເນາະ. ອັນນີ້ຄືລາງວັນຊະນະເລີດບານເຕະເນາະ ແລະ ກະຕໍ່ຫວາຍ ຊະນະເລີດໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບເນາະ ນີ້ຂັນໜ່ວຍນີ້ ແລ້ວກະຫຼຽນອີກຫົກຫຼຽນເນາະ ຢູ່ໃນທີມນັ້ນເນາະ. ຈະຢາກມາເຈັດແປດຄົນ ແຕ່ວ່າມີສິດຂອງຫຼຽນແຕ່ຫົກຄົນເນາະ ແລ້ວກະພ້ອມຂັນໃນໜຶ່ງໜ່ວຍ ເງິນ 1 ລ້ານກີບ. ແລະ ທ່ານເລຂາພັກບ້ານ ນາຍບ້ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ພະອະນາໄມອັນສົມບູນ ຊີ້ນຳນຳພາລູກຫຼານເຮົາໄດ້ເຄື່ອນໄຫວວຽກງານສິລະປະ ແລະ ກິລາເນາະ ຂອງຊຸມນຸມບ້ານເຮົາໃຫ້ເກີດດອກອອກຜົນ ໃຫ້ໃຫຍ່ກວ່າເກົ່າເນາະ. ແລ້ວກໍຂໍອວຍໄຊພອນແດ່ບັນດາອະນຸກຳມະການ ຄະນະກຳມະການ ຄູອາຈານເນາະ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຈັດຕັ້ງປະຕິບັດໜ້າທີ່ໃຫ້ເກີດດອກອອກຜົນ. ແລ້ວກໍຂໍອວຍໄຊພອນແດ່ບັນດາລູກຫຼານ ນັກກິລາທຸກຄົນເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ແລ້ວກໍຕັ້ງໃຈຫຼິ້ນກິລາດ້ວຍຄວາມມິດຕະພາບ ດ້ວຍຄວາມຮັກແພງ ດ້ວຍຄວາມສາມັກຄີເນາະ ເນັ້ນຄວາມຮັກແພງ ເນັ້ນຄວາມສາມັກຄີເປັນຫຼັກເນາະ. ຈົ່ງມີສຸຂະພາບເຂັ້ມແຂງຄືກັນເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈອີກເທື່ອໜຶ່ງເນາະ ແມ່ນ ອັນນັ້ນກໍແມ່ນການຜ່ານກະຕິກາຂອງອະນຸກຳມະການເນາະ ໃນການຫຼິ້ນວ່າມີຫຍັງແດ່ເນາະ ລະຫວ່າງປະເພດບານເຕະ ແລ້ວກະປະເພດຕໍ່ຫວາຍເນາະ. ເພິ່ນກໍໄດ້ເວົ້າຢ່າງເປັນທາງການ ແລ້ວກໍຈົ່ງພ້ອມປະຕິບັດຕາມກົດລະບຽບວາງອອກຫັ້ນເນາະ ຢ່າງເຂັ້ມງວດ. ໃນວາລະຕໍ່ໄປນີ້ເນາະ ເພື່ອບໍ່ໃຫ້ເສຍເວລາ ຂໍຮຽນເຊີນທ່ານປະທານເລຂາພັກບ້ານ ກໍຄືທ່ານ ທອງສະຫວັນ ບຸນຈະເລີນເນາະ ຂຶ້ນກ່າວເປີດການແຂ່ງຂັນກິລາໃນຄັ້ງນີ້ເນາະ. ຂໍຮຽນເຊີນ. ດຽວນະ ທ່ານເນາະ ກ່ອນອື່ນກໍຮຽນບັນດາທ່ານປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງເນາະ. ຮຽນບັນດາອົງການຈັດຕັ້ງເນາະ ແຕ່ວ່າເພິ່ນບໍ່ໄດ້ຮ່ວມມື້ນີ້ ເນາະ. ຕອນນີ້ກໍທາງເລຂາພັກບ້ານ ແລະ ວ່າຜູ້ປົກຄອງບ້ານມາປະກອບສ່ວນ ເປັນຢ່າງຍິ່ງເນາະ. ພີ່ນ້ອງ ໄດ້ຮຽນບັນດາທ່ານຄະນະກຳມະການ ຕະຫຼອດຮອດນັກກິລາທຸກຄົນທີ່ເຄົາລົບ ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ໃນນາມຕາງໜ້າເລຂາພັກນາຍບ້ານ ພ້ອມທັງເປັນປະທານກອງປະຊຸມໃນຄັ້ງນີ້ເນາະ ຂໍກ່າວຈຸດປະສົງໃນບັນພົບການຈັດງານແຂ່ງຂັນກິລາເຕະບານ ແລະ ເຕະຕອກຫວາຍ ຊິງຂັ້ນເລຂາ ແລະ ຄສ 2026 ຄັ້ງນີ້ ມີຢູ່ສາມຈຸດປະສົງດັ່ງຕໍ່ໄປນີ້ເນາະ. ໜຶ່ງ ເດີ ຟັງເດີ ຈຸດປະສົງຂອງບ້ານເພິ່ນ ເພື່ອສ້າງຂະບວນການ ການຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ ຄສ 2026 ຈະມາເຖິງນີ້ເນາະ. ສອງ ສ້າງຂະບວນການຕ້ານສິ່ງເສບຕິດຊະນິດຕ່າງໆ ເປັນຕົ້ນ ຢາບ້າ, ຝິ່ນ, ນ້ຳກະທ່ອມ, ຄໍລາເຈນ ແທນກິລາເຂດ ເມືອງ, ແຂວງ ແລະ ປະເທດຊາດໃນອະນາຄົດ ໃຫ້ເປັນຕົວແທນກິລາ ຂໍອະນຸຍາດ ຕົວນີ້ແຫຼະ ໃນການຈັດການແຂ່ງຂັນກິລາໃຫ້ຊາວໜຸ່ມ ກິລາສອງປະເພດກິລາເນາະ ຄື ກິລາບານເຕະ ແລະ ກິລາຕອກຫວາຍ ດັ່ງຕໍ່ໄປນີ້. ໜຶ່ງ ກິລາບານເຕະຊາຍ ຊະນະເລີດຈະໄດ້ຮັບ ຂັ້ນກຽດຕິຍົດໜຶ່ງໜ່ວຍ ພ້ອມເງິນສົດອີກຈຳນວນ 1,500,000 ກີບ ທີ່ໄດ້ເປີດ ຕອນນີ້ທາງປະຊຸມຄະນະເລຂາພັກບ້ານເພິ່ນກໍກ່າວຄຳເຫັນເປັນທີ່ຮຽບຮ້ອຍແລ້ວ ປະສົບຜົນສຳເລັດໃນການຈັດກິລາແຂ່ງຂັນໃນຊຸດນີ້ເນາະ ໄດ້ໃສ່ພອນບັນດາຄະນະກຳມະການທີ່ໄດ້ຈັດງານແຂ່ງຂັນ ຕະຫຼອດຮອດນັກກິລາທຸກພາກສ່ວນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ນຳເອົາເນື້ອໃນກົດລະບຽບທີ່ໄດ້ປະທານຈັດງານແຂ່ງຂັນເນາະ. ຂອບໃຈເນາະ ທາງກ່າວເປີດກິລາບານເຕະ ແລະກະຕອກຫວາຍໃນຄັ້ງນີ້ເນາະ ເພື່ອເປີດໂອກາດໃຫ້ນັກກິລາ ຫຼືວ່າມີຄວາມສາມັກຄີປອງດອງກັນເນາະ. ມາຮອດນີ້ເວລາ ອັນວາລະຂອງເຮົາກໍໃກ້ຈະສິ້ນສຸດແລ້ວເນາະ. ສຸດທ້າຍນີ້ ສິ່ງທີ່ຂາດບໍ່ໄດ້ເນາະ ໃນການແຂ່ງຂັນກິລາຄັ້ງນີ້ ຕ້ອງມີການ ອັນນັ້ນ ມີຜູ້ສະໜັບສະໜູນເນາະ. ໃນຄັ້ງນີ້ມີຜູ້ສະໜັບສະໜູນ ມີທາງທ່ານບ່າວຕຽງເນາະ ແລ້ວກະບ່າວຕູນ ແລະ ບ່າວເຈັບເນາະ ແລະ ເລຂາພັກບ້ານເນາະ ທີ່ໃຫ້ທຶນໃນການແຂ່ງຂັນ ຫຼືວ່າໃນການຈັດກິລາຄັ້ງນີ້ເນາະ ເພື່ອໃຫ້ມັນເກີດຂຶ້ນ ແລະ ມີຈຳນວນໃນການຈັດນີ້ເນາະ 5,300,000 ກີບເນາະ ຫຼືວ່າທຶນສົມທົບເນາະ ໃນການສະໜັບສະໜູນນີ້ເນາະ. ຜູ້ສະໜັບສະໜູນຫຼັກ ແລ້ວກໍມີບ່າວຕຽງ ບ່າວຕູນ ຫຼືວ່າບ່າວເຈັບເນາະ ມີເລຂາພັກບ້ານເນາະ. ສຳລັບອັນນັ້ນ ໄດ້ໃຫ້ຜູ້ໃດທີ່ວ່າບໍ່ໄດ້ເຂົ້າຮ່ວມຮັບຟັງເນາະ ກົດກະຕິການີ້ກໍແມ່ນຜູ້ທີ່ໄດ້ຮັບຟັງບັນລະຍາຍຕໍ່ ເຜີຍແຜ່ຕໍ່ເນາະ ໄປໂຈເປຕື່ມເນາະ ເອົາທີມງານເຂົ້າຮ່ວມ. ເລຂາພັກບ້ານທີ່ວ່າໃຫ້ທຶນການສະໜັບສະໜູນ ແລ້ວກໍຂອບໃຈບ່າວຕູນ ຂອບໃຈບ່າວເຈັບ ແລ້ວກໍຂອບໃຈບ່າວຕຽງເນາະ ທີ່ໃຫ້ທຶນການສະໜັບສະໜູນ ເຮັດໃຫ້ເກີດມີການແຂ່ງຂັນ ຫຼືວ່າເກີດກິລາເນາະ ຢູ່ໃນການສະໜັບສະໜູນຊາວໜຸ່ມເຮົານີ້ເນາະ. ຂໍຂອບໃຈ. ປິດພິທີກອງປະຊຸມແລ້ວເນາະ. ໄປ ພອນເນາະ ຕັດພາບໄປເລີຍ. ບຸກຄົນນັ້ນມັນຈະກະຊິໄດ້ແບນໃນນັດຕໍ່ໄປ ແລະ ໃນລອບຕໍ່ໄປ ໃນການຈັດຄັ້ງຕໍ່ໄປ ອາດຈະບຸນບ້ານເນາະ ມັນເປັນວ່າ ທີ່ວ່າງານໃຫຍ່ຫັ້ນນະ ອາດຈະເຮົາຊິໄດ້ຈັດ ທັງກະຕໍ່ຫວາຍ ທັງບານສົ່ງ ທັງບານເຕະ ແລ້ວກະມີທັງສິລະປະເນາະ ແລ້ວກະມີກິລາອື່ນໆອີກເນາະ ເຂົ້າຮ່ວມນຳເນາະ. ອັນນີ້ຄືທາງອະນຸກຳມະການເຮົາໄດ້ຄົ້ນຄວ້າພິຈາລະນາຫັ້ນແຫຼະເນາະ. ໂດຍ ຊິປະມານນັ້ນ. ແລ້ວກະຂໍອະນຸຍາດຖາມອີກ ກໍບານແບບວ່າສົ່ງໃຫ້ກະດຽງເດ້ ແບບວ່າກະດຽງເອົາຂາກ່ອນ ແລ້ວກະຈັບບໍ່ພາວບໍ່ໄດ້. ຄືຊິວ່າບໍ່ໄດ້ຫັ້ນແຫຼະເນາະ. ຄັນຕັ້ງໃຈສົ່ງ ຄັນວ່າຕັ້ງໃຈນະ ກໍຄືຊິບໍ່ໄດ້ລະ. ຂະໜາດຢາກຖາມ ໂອເຄ ລາຍລະອຽດ. ແຕ່ທີມນີ້ເຮົາສາມາດເອົານັກເຕະຈາກບ້ານອື່ນໄດ້ບໍ່ ຫຼືວ່າບໍ່ໄດ້? ອ້າວ ບໍ່ໄດ້ ບໍ່ໄດ້ແລ້ວຕົວນີ້. ຢູ່ໃນຂໍ້ທີ 9 ຫ້າມບໍ່ໃຫ້ທີມນັກກິລາແຕ່ລະທີມເອົານັກກິລາຈາກບ້ານອື່ນເຂົ້າມາເຕະຊ່ວຍທີມຂອງຕົນ. ຖ້າທີມໃດລ່ວງລະເມີດ ແມ່ນຝ່າຍຄູ່ຕໍ່ສູ້ຊະນະຟາວ. ແບບເດີນ ຂໍອະນຸຍາດຖາມ ເດີນແບບເຮົາຊິລົງຕົວຈິງເດືອນປະຖົມນີ້ບໍ່? ແມ່ນໆ ເດີນນີ້ ເຂົາຈະຈັດຢູ່ເດີນນີ້. ແລ້ວແຕ່ເຮົາຊິຄົ້ນຄວ້າພິຈາລະນາແນວໃດກໍລົງຢູ່ເດືອນນີ້ ເພາະວ່າບ້ານເພິ່ນກໍອະນຸຍາດໃຫ້ເປີດຢູ່ໃນເດືອນນີ້. ໂອເຄ ເອົາ ເລີກ ໄປ ກ່ອນ ປະຕິບັດເດີ. ຕອນນີ້ກໍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ໂຈ້ ບັນຍາກາດໃນການເປີດການຈັດການແຂ່ງຂັນໃນມື້ນີ້ ຖືວ່າລາບລື່ນດີພີ່ນ້ອງ. ທາງຄະນະກຳມະການ ຄະນະອະນຸກຳມະການຂອງພວກເຮົາກໍໄດ້ຈັດ ໄດ້ເປີດພິທີເປັນທາງການຮຽບຮ້ອຍ. ມີແຕ່ວ່າມື້ອື່ນ ພີ່ນ້ອງ ມີແຕ່ວ່າມື້ອື່ນນີ້ຈະໄດ້ ອາຈານຈັນທະວີ ຄຳໂປຍ ມີແຕ່ວ່າມື້ອື່ນນີ້ຈະໄດ້ດຳເນີນ. ເຮົາລືມຜ່ານລາຍຊື່ຄະນະກຳມະການນຳຢາ ກໍບໍ່ເປັນຫຍັງ ບໍ່ເປັນຫຍັງດອກ ແຕ່ບໍ່ໄດ້ເປັນຫຍັງ. ໄດ້ ໂອເຄ ເອົາ ບັດນີ້ກໍຊິຂໍສຳພາດ ຂໍອະນຸຍາດສຳພາດແດ່ເດີ ເດີ ອ້າຍສຸກ ໜ້ອຍໜຶ່ງກ່ອນ ກັບອັນເລຂາຢູ່ນີ້ເລີຍ ຊິສຳພາດໜ້ອຍໜຶ່ງນະ ຊິຖາມຄວາມຮູ້ສຶກຈັກໜ້ອຍ. ທາງນີ້ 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 ໃຫ້ມັນແຈ້ງ ຢູ່ຫັ້ນກໍໄດ້. ໂອເຄ ບ່າວເຈັບຢືນຫັ້ນກໍໄດ້ ເພື່ອບ່າວເຈັບເພິ່ນຢາກປະກອບສ່ວນອີ່ຫຍັງ ຢາກຖາມຫັ້ນນະ. ໂອເຄ ເອົາ ກ່ອນອື່ນໝົດກະຊິຂໍອະນຸຍາດຖາມເປັນຄຳຖາມທີໜຶ່ງເລີຍ. ຮູ້ສຶກຈັ່ງໃດທີ່ໄດ້ຈັດການແຂ່ງຂັນໃນຄັ້ງນີ້? ກໍຄືຄຳຖາມດຽວເລີຍ ຈະຕອບຢ່າງອ້າຍສຸກຕອບກໍໄດ້ ແລ້ວກະທາງເລຂາຕອບກໍໄດ້ ແລ້ວກະແລ້ວແຕ່ຄວາມມຸມມອງຂອງແຕ່ລະຄົນນະນະ. ເອົາອ້າຍສຸກກ່ອນເລີຍກໍໄດ້. ວ່າເນື່ອງໃນເນາະ ໂອກາດທີ່ວ່າເຮົາໄດ້ຈັດນີ້ເນາະ ມີຄວາມຮູ້ສຶກເນາະ ຢາກສະໜັບສະໜູນ ແລ້ວຢາກສົ່ງເສີມ ແລະ ລູກຫຼານນ້ອງນ້ອຍ ນັກຮຽນ ນັກສຶກສາ ຫຼືວ່າປັນຍາຊົນ ຫຼືວ່າຊາວໜຸ່ມໄວໜຸ່ມເນາະ ຫັນມາຫຼິ້ນກິລາເນາະ. ອັນທີໜຶ່ງກໍຄືເຮົາຢາກສົ່ງເສີມ ອັນທີສອງກໍແມ່ນເພື່ອຢາກໃຫ້ໄວໜຸ່ມຊາວໜຸ່ມເຮົາເນາະ ຫ່າງຈາກສິ່ງເສບຕິດເນາະ ປະເພດຕ່າງໆ ບໍ່ວ່າຢາບ້າ ຢາອີ ກະຖອກກະທ່ອມ ອີ່ຫຍັງຕ່າງໆເນາະ. ອັນນີ້ຄືສິ່ງທີ່ວ່າເປົ້າໝາຍ ຫຼືວ່າຈຸດປະສົງທີ່ເຮົາຢາກສົ່ງເສີມຫັ້ນແຫຼະ. ໂດຍ ເຮົາຈັ່ງໄດ້ມີກິລາໂຕນີ້ເກີດຂຶ້ນເນາະ. ໂດຍ ໂດຍ ຊິປະມານ ແລ້ວທາງທ່ານເລຂາເດ້ ຮູ້ສຶກຈັ່ງໃດທີ່ຈຶ່ງໄດ້ ກໍໄປ ຈັດ ກໍຍັງວ່າ ກິລາໃນຄັ້ງນີ້? ຈະເວົ້າເລີຍ ມັນດູດຢູ່. ຖືວ່າກໍບໍ່ແຕກຕ່າງ ບໍ່ແຕກຕ່າງ ເອີຍ ຄືທາງກຳມະການເພິ່ນທີ່ໄດ້ຈັດງານກິລາແຂ່ງຂັນໃນຊຸດນີ້ ກໍຮູ້ສຶກກ່ຽວກັບອັນຫ່າງເຫີນຈາກສິ່ງເສບຕິດຕ່າງໆຫັ້ນແຫຼະ. ຄືເພິ່ນວ່ານັ້ນ ເປັນຕົ້ນກໍຄືຢາບ້າ ຢາອີ ແລະ ນ້ຳ ອັນນ່າ ກະຕອກກະຕົມໄປຈັ່ງຊັ້ນເນາະ. ແຕ່ຫ່າງເຫີນຈາກການຫຼິ້ນພະນັນເນາະ ແລ້ວກະມີການຮູ້ສຶກວ່າ ຄືຊາວໜຸ່ມໄວລຸ້ນກໍບໍ່ຢາກຫຼິ້ນສິ່ງທີ່ວ່າການພະນັນຕ່າງໆນະ. ເພື່ອຫຍັງ? ກໍເພື່ອໃຫ້ມີນ້ຳໃຈກິລາໄປຕະຫຼອດເນາະ ໃຫ້ຢູ່ຄຽງຄູ່ກັບອັນສັງຄົມບ້ານເມືອງ ຄືບ້ານເມືອງອື່ນຫັ້ນແຫຼະ. ມີຄຸນລັກສະນະຫຍໍ້ໆໄປຈັ່ງຊັ້ນແຫຼະ. ໂດຍ ແຕ່ວ່າລາຍລະອຽດກໍ ຄວາມໝາຍກໍຊິຫຼາຍໆຫັ້ນແຫຼະ ແຕ່ວ່າມັນກໍເວົ້າບໍ່ໄດ້ແດ່. ໂດຍ ໂດຍ ມີຂໍ້ຈຳກັດແດ່. ໂດຍ ໂດຍ ເນາະ ເຂົ້າໃຈຢູ່. ຊິມີເທົ່ານັ້ນນະ. ໂດຍ. ຂໍຂອບໃຈ. ໂດຍ ແລ້ວກະບ່າວເຈັບມີຫຍັງຢາກຖາມ ຢາກຈະເວົ້ານຳທາງອະນຸກຳມະການ ຫຼືວ່າທາງເລຂາພັກບ້ານຂອງເຮົາບໍ່? ກະຢາກຖາມໜ້ອຍໜຶ່ງ. ໂດຍ. ຄວາມຮູ້ສຶກທີ່ເຮົາໄດ້ເຮັດເພື່ອນີ້ນະ ກໍຮູ້ສຶກຄືກັນນະ. ໂດຍ. ຄຳຖາມມັນຄຳຖາມດຽວເດ້. ກໍແລ້ວແຕ່ມຸມມອງ ມຸມມອງບ່າວເຈັບແນວໃດ ມຸມມອງບ່າວຕູນແນວໃດ ກໍຖາມແບບນັ້ນ. ຄວາມຮູ້ສຶກແນວໃດທີ່ໄດ້ເຮັດເພື່ອນີ້ແຫຼະນ້ອງນ້ອຍນະ ຄວາມຮູ້ສຶກເລີຍ ເຮົາບໍ່ຮູ້ວ່າຊິຖາມແບບໃດໃຫ້ມັນ ທີ່ໄດ້ຈັດຂຶ້ນມານະ ຄວາມຮູ້ສຶກຂອງອ້າຍແບບໃດ ທີ່ໄດ້ໃຫ້ນ້ອງໆແບບຫຼີກລ່ຽງອັນນີ້ນະ ຮູ້ສຶກຫຼັກໆເລີຍ. ອັນນີ້ກໍຄືເຂົາເຈົ້າເນາະ ໃນນາມຕາງໜ້າອະນຸກຳມະການຈັດແຂ່ງຂັນເນາະ ທີ່ວ່າໄດ້ຮັບການມອບໝາຍ ຮູ້ສຶກວ່າດີໃຈເນາະ ທີ່ວ່າເຮົາໄດ້ຈັດກິດຈະກຳອັນນີ້ເກີດຂຶ້ນມາເນາະ ເພື່ອສົ່ງເສີມລູກຫຼານນ້ອງນ້ອຍ ນັກຮຽນນັກສຶກສາ ຫຼືວ່າຊາວໜຸ່ມປັນຍາຊົນທຸກຖານະຂອງບ້ານຫ້ວຍດຳເນາະ. ແລະກໍສິ່ງສຳຄັນກໍເຮົາກໍຮູ້ສຶກເປັນກຽດແຫຼະເນາະ ທີ່ທາງເຈົ້າຂອງທຶນສະໜັບສະໜູນໃນການຈັດຄັ້ງນີ້ ກໍຄືບ່າວຕຽງ ບ່າວຕູນ ບ່າວເຈັບ ແລະກໍທາງເລຂາພັກບ້ານເພິ່ນນີ້ເນາະ ທີ່ໄດ້ມອບໝາຍ ແລະໄດ້ໃຫ້ທຶນສະໜັບສະໜູນຢູ່ໃນ 5 ລ້ານປາຍເນາະ. ອັນນີ້ກໍຂ້າພະເຈົ້າກໍຮູ້ສຶກດີໃຈ ແລະຮູ້ສຶກເປັນກຽດຫັ້ນແຫຼະເນາະ ທີ່ວ່າການມອບໝາຍຂອງບັນດາທ່ານເນາະ ທີ່ວ່າໃຫ້ທຶນສະໜັບສະໜູນແກ່ຊາວໜຸ່ມນະ ຮູ້ສຶກດີໃຈສຸດໆແຫຼະ ທີ່ໄດ້ສົ່ງເສີມຊາວໜຸ່ມເຮົານີ້ນະ ເພື່ອມາຫັນຫຼິ້ນກິລາ ພັດທະນາຕົນເອງ ພັດທະນາອະນາຄົດຂອງຕົນເອງໃຫ້ກາຍເປັນນັກກິລາລະດັບບ້ານ ລະດັບເມືອງ ລະດັບແຂວງ ຫຼືວ່າລະດັບຊາດນະເນາະ ຫຼືວ່າລະດັບນານາຊາດ ຊິມີເທົ່ານັ້ນແຫຼະເນາະ. ແລະຄິດວ່າເຮົາຊິເຮັດຄັ້ງດຽວ ຫຼືວ່າຕະຫຼອດໄປແຫຼະ? ແລະຖ້າວ່າເປັນໄປໄດ້ເນາະ ຖ້າວ່າຜົນຕອບຮັບດີເນາະ ນັກກິລາມີຄວາມກະຕືລືລົ້ນ ມີຄວາມມຸ່ງໝັ້ນໃນການຫຼິ້ນເນາະ ມີຄວາມກະຕືລືລົ້ນເນາະ ຂ້າພະເຈົ້າກໍອາດຈະນຳສະເໜີໃຫ້ບັນດາທ່ານຜູ້ທີ່ວ່າສະໜັບສະໜູນເນາະ ອາດຈະມີຄັ້ງໜ້າເກີດຂຶ້ນອີກຕື່ມເນາະ ມີຄັ້ງໜ້າອີກເນາະ ຊິຫຼາຍກວ່າຫັ້ນອີກ. ຊິມີຄວາມຍິນດີແຫຼະ ເພາະວ່າໃນນີ້ເນາະ ຄວາມຮູ້ສຶກເພີ່ມເຕີມເນາະ ແຕ່ວ່າອັນທີໜຶ່ງກໍແມ່ນຄືໄດ້ສະໜັບສະໜູນເນາະ ເຂົາເອີ້ນວ່າອຸປະຖຳຄ້ຳຊູເນາະ ຈາກອັນນີ້ແຫຼະ ຈາກອັນນ່າ ພວກທີ່ວ່າລົງຄລິບອີ່ຫຍັງແຫຼະ ເພິ່ນວ່າທູບເບີເນາະ ຢູທູບເບີ ທີ່ວ່າໄດ້ສະໜັບສະໜູນທຶນ ແລະອອກຊື່ສຽງຮຽງໜ້າຂອງອຳນາດການປົກຄອງເນາະ ອັນນີ້ກໍດີອົກດີໃຈຫຼາຍ ຄືຂ້າພະເຈົ້ານີ້ຢາກວ່າຄືຈັ່ງຊັ້ນ ແລະໃນອະນາຄົດຂ້າງໜ້າອີກ ຄືທາງຄະນະກຳມະການເພິ່ນວ່າ ຖ້າເປັນໄປໄດ້ເນາະ ຊາວໜຸ່ມ ໄວໜຸ່ມຂອງພວກເຮົາບໍ່ມີບັນຫາເກີດຂຶ້ນ ກໍຢາກໃຫ້ຂໍທຶນສະໜັບສະໜູນອີກໄປເລື້ອຍໆ ໃນປີຕໍ່ໄປເນາະ ຊິມີເທົ່ານັ້ນແຫຼະ. ໃນຄັ້ງນີ້ ເທດສະການບຸນບ້ານໃນ ຂໍເດືອນທີ 11 ນີ້ ຖືວ່າຂໍຂອບອົກຂອບໃຈຫັ້ນແຫຼະເນາະ ຊິວ່າຈັ່ງຊັ້ນແຫຼະເນາະ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ເດີ ໂດຍ ຂອບໃຈຫຼາຍໆ ໂດຍ ໄປ ເຈີກັນມື້ອື່ນ ມື້ອື່ນ ສຶກໜັກບໍ່ມື້ອື່ນ? ສຶກໜັກລະມື້ອື່ນ ຄູ່ເປີດສະໜາມ. ບໍ່ຕູນລົງບໍ່? ບໍ່ຕູນ ບໍ່ ບໍ່ລົງ ເຖົ້າແລ້ວ ເຖົ້າແລ້ວ ບໍ່ລົງ ເຖົ້າແລ້ວ ບໍ່ແມ່ນ ອັນນີ້ໄດ້ອັນນັ້ນເດີ ຈັກໜ້ອຍ ໄປ ໂອເຄ ພີ່ນ້ອງເອີຍ ກໍເປັນທີ່ຮຽບຮ້ອຍ ກໍຄືນີ້ກໍຄືບັນຍາກາດໃນການເປີດການແຂ່ງຂັນກິລາບານເຕະ ຫຼືວ່າກັບກະຕໍ້ວາຍ ໂດຍໃຫ້ກຽດເຂົ້າຮ່ວມທາງທ່ານເລຂາພັກບ້ານ ແລ້ວກະທາງອະນຸຄະນະກຳມະການ ພີ່ນ້ອງເນາະ. ກໍຮູ້ສຶກແບບດີໃຈ ແລ້ວກໍຮູ້ສຶກແບບ ວ່າຈັ່ງໃດວ່າ ພູມໃຈທີ່ໄດ້ເຮັດເພື່ອນ້ອງ ໆ ເຮົາເປັນສ່ວນໜຶ່ງ ເປັນສ່ວນໜຶ່ງ ອາດຈະບໍ່ຫຼາຍ ແຕ່ກໍເປັນສ່ວນໜຶ່ງໃນຫັ້ນ ພີ່ນ້ອງເອີຍ. ແລ້ວກໍຢ່າລືມຕິດຕາມມື້ອື່ນ ພີ່ນ້ອງ ມື້ອື່ນແຫຼະຈະເລີ່ມການແຂ່ງຂັນ ເຊິ່ງບ່າວຕູນກໍຈະມີທີມເດັກນ້ອຍ ບ່າວຕູນເຄີຍເວົ້າແລ້ວ ບ່າວຕູນມີທີມເດັກນ້ອຍ ທີມນ້ອງໆຫັ້ນນະ ບາງເທື່ອກໍຈະໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ຖ້າທັນ ຖ້າບໍ່ທັນກໍແລ້ວຈຶ່ງວ່າກັນ ຖ້າໄດ້ໄປທາງໃດ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນເນາະ ແຕ່ມາເຈີກັນຄລິບຕໍ່ໄປເດີ ຄລິບນີ້ສະບາຍດີ ພີ່ນ້ອງເນາະ ບໍ່ໄດ້ໃຫ້ບ່າວເຈັບເວົ້າຫຍັງເລີຍ. ບາຍບາຍ.